ມາເບິ່ງສະຖານະການຢູ່ທີ່ປະເທດມຽນມາ ຖືວ່າຜູ້ຄົນກໍຍັງໃຫ້ຄວາມສົນໃຈຫຼາຍ ເນື່ອງຈາກວ່າຄວາມສູນເສຍນີ້ ເຖິງແມ່ນວ່າແຜ່ນດິນໄຫວມັນໄດ້ສິ້ນສຸດລົງໄປແລ້ວ ແຕ່ວ່າຫຼາຍໜ່ວຍງານ ໂດຍສະເພາະແມ່ນອົງການຈັດຕັ້ງສາກົນທີ່ກ່ຽວພັນກັນກັບການວຽກງານແຜ່ນດິນໄຫວນີ້ ກໍຍັງເປັນຫ່ວງວ່າຈະເກີດ aftershock ຕາມມາອີກ ແລະ ມາຮອດລ່າສຸດນີ້ກໍຖືວ່າໄພແຜ່ນດິນໄຫວຢູ່ທີ່ປະເທດມຽນມາເອງ ຖືວ່າໄດ້ເຮັດໃຫ້ມີການສູນເສຍຢ່າງຫຼວງຫຼາຍ ເສຍຊີວິດຫຼາຍກວ່າ 1,600 ກວ່າຄົນ. ຕອນທ່ຽງວັນທີ 28 ມີນາ ຢູ່ທີ່ພາກກາງຂອງມຽນມາ ໄດ້ເກີດແຜ່ນດິນໄຫວຂະໜາດ 7.7 ຣິກເຕີ. ຫຼັງຈາກນັ້ນກໍໄດ້ເກີດແຮງສັ່ນສະເທືອນຕາມມາຫຼາຍເທື່ອ ເຊິ່ງສູງສຸດມີເຖິງ 7.5 ຣິກເຕີ. ສຳລັບໄພແຜ່ນດິນໄຫວດັ່ງກ່າວນີ້ ໄດ້ເຮັດໃຫ້ມີຜູ້ເສຍຊີວິດ ແລະ ກໍບາດເຈັບເປັນຈຳນວນຫຼວງຫຼາຍ ກໍຄືການເສຍຫາຍທາງຊັບສິນນີ້ຈຳນວນຫຼວງຫຼາຍ. ນະຄອນມັນດາເລ, ນະຄອນຫຼວງເນປິດໍ ແລະ ກໍເຂດແຄວ້ນອື່ນໆ ກໍໄດ້ຮັບຜົນກະທົບຢ່າງໜັກໜ່ວງ. ສຳລັບພະນັກງານອົງການຈັດຕັ້ງສາກົນໄດ້ກ່າວວ່າ ສະພາບການຢູ່ທີ່ນະຄອນມັນດາເລນີ້ມີຄວາມຂຽວຂາດທີ່ສຸດ ເພາະວ່າພື້ນທີ່ດັ່ງກ່າວເປັນຈຸດທີ່ສ່ຽງທີ່ສຸດ ທີ່ເກີດຂຶ້ນແຮງທີ່ສຸດ, ພື້ນຖານໂຄງລ່າງ ແລະ ກະສິ່ງທີ່ກໍ່ສ້າງໄດ້ຖືກທຳລາຍຢ່າງໜັກໜ່ວງ. ຖະໜົນຫົນທາງແຕກຫັກສະຫຼັກພັງລົງ, ຫໍຄອຍສະໜາມບິນ ແລະ ກະຂົວຖືວ່າໄດ້ພັງທະລາຍລົງ. ຄົນທັງຫຼາຍນີ້ແມ່ນບໍ່ຮູ້ຊະຕາກຳ, ບໍ່ຮູ້ສະພາບກ່ຽວກັບຍາດຕິພີ່ນ້ອງຂອງຕົນເອງ, ໝູ່ເພື່ອນຂອງຕົນເອງ ວ່າເປັນຍ້ອນສັນຍານ, ເພາະວ່າສັນຍານການສື່ສານນີ້ກະຖືວ່າໄດ້ຖືກຕັດຂາດທັງໝົດເລີຍ. ສຳລັບຂໍ້ມູນເຄື່ອນໄຫວລ່າສຸດນີ້ ຫຼາຍປະເທດນີ້ໄດ້ຍື່ນມືໃຫ້ການຊ່ວຍເຫຼືອປະເທດມຽນມາ. ຫຼັງຈາກທີ່ວ່າທາງລັດຖະບານກາງປະເທດມຽນມາໄດ້ປະກາດຂໍຄວາມຊ່ວຍເຫຼືອຈາກນານາຊາດ, ແມ່ນໃຜທີ່ມີຄວາມສົນໃຈຢາກເຂົ້າໄປຊ່ວຍເຫຼືອ ແມ່ນສາມາດເຂົ້າໄປຊ່ວຍເຫຼືອໄດ້. ເພາະວ່າສະຖານະການຖືວ່າຮຸນແຮງທີ່ສຸດເກີນທີ່ຈະຄວບຄຸມໄດ້. ຖ້າບໍ່ອີ່ຫຼີ ເຮົາກໍຈະບໍ່ເຫັນວ່າລັດຖະບານມຽນມາຈະຂໍຄວາມຊ່ວຍເຫຼືອຈາກຕ່າງປະເທດ, ເນື່ອງຈາກວ່າເຫດການນີ້ເປັນເຫດການທີ່ບໍ່ຄາດຄິດ ແລະ ກໍເປັນເຫດການທີ່ໃຫຍ່ທີ່ສຸດ. ສະນັ້ນ ລັດຖະບານມຽນມາຖືວ່າໄດ້ຂໍຄວາມຊ່ວຍເຫຼືອຈາກນານາຊາດ. ລ່າສຸດນີ້ ຫຼາຍໆປະເທດເອງກະໄດ້ໃຫ້ການຊ່ວຍເຫຼືອປະເທດມຽນມາ. ມາຮອດເວລາ 22 ໂມງຂອງມື້ວັນທີ 29 ມີນາ 2025 ມີຜູ້ເສຍຊີວິດ 1,644 ຄົນແລ້ວ. ຍັງມີສູນຫາຍອີກຈຳນວນຫຼວງຫຼາຍ, ບາດເຈັບ 3,480 ຄົນ ແລະ ສູນຫາຍ 130 ຄົນ. ຈີນ ແລະ ຣັດເຊຍແມ່ນເປັນສອງປະເທດທຳອິດທີ່ວ່າໃຫ້ການຊ່ວຍເຫຼືອກັບມຽນມາ. ຈີນໄດ້ສົ່ງເຈົ້າໜ້າທີ່ກູ້ໄພ ແລະ ກະຜູ້ຊ່ຽວຊານຫຼາຍກວ່າ 136 ຄົນ ພ້ອມດ້ວຍຢາປົວພະຍາດ ແລະ ກະເຄື່ອງນຸ່ງຫົ່ມ, ພວກເຄື່ອງປັ່ນໄຟຟ້າຕ່າງໆ. ສຳລັບປະເທດຣັດເຊຍ ແມ່ນສົ່ງທັງເຈົ້າໜ້າທີ່ກູ້ໄພໄປຊ່ວຍ 120 ຄົນ. ສ່ວນຢູ່ປະເທດອິນເດຍ ໄດ້ສົ່ງໜ່ວຍກູ້ໄພ 80 ຄົນ ພ້ອມບໍລິຈາກເຄື່ອງບັນເທົາທຸກ 15 ໂຕນ ແລະ ເຮືອບິນ ແລະກະເຮືອຮົບອິນເດຍເນາະ, ເຮືອຮົບອິນເດຍນີ້ພວມເດີນທາງຂົນສົ່ງເຄື່ອງບັນເທົາທຸກມາເພີ່ມອີກ 40 ໂຕນ. ສຳລັບປະເທດມາເລເຊຍ ແມ່ນໄດ້ສົ່ງໜ່ວຍກູ້ໄພຊ່ວຍເປັນຊຸດທຳອິດ ຈຳນວນ 10 ຄົນ, ມີການວາງແຜນໄວ້ 50 ກວ່າຄົນທີ່ຈະສົ່ງໄປຊ່ວຍມຽນມາ. ມາເບິ່ງປະເທດສິງກະໂປ ຖືວ່າໄດ້ສົ່ງໜ່ວຍກູ້ໄພໄປຊ່ວຍທັງໝົດ 80 ຄົນ. ນອກຈາກນັ້ນຍັງມີຮົງກົງຂອງຈີນນີ້ກະສົ່ງໜ່ວຍກູ້ໄພໄປຊ່ວຍອີກ 51 ຄົນ. ເຈົ້າ ນອກຈາກນີ້ຍັງມີອີກຫຼາຍໆປະເທດທີ່ກຽມພ້ອມທີ່ຈະເດີນທາງໄປຊ່ວຍເຫຼືອປະເທດມຽນມາໃນຄັ້ງນີ້. ສ່ວນການຊ່ວຍເຫຼືອອື່ນໆ, ອົງການສະຫະປະຊາຊາດໄດ້ຈັດສັນເງິນຊ່ວຍເຫຼືອ 5 ລ້ານໂດລາ ແລະກະຈີນອີກຊ່ວຍເຫຼືອ 100 ລ້ານໂດລາ. ນີ້ແມ່ນເປັນຂໍ້ມູນທີ່ມາຈາກ World Forum. ກັບມາເບິ່ງທີ່ບ້ານເຮົາ, ທ່ານນາຍົກລັດຖະມົນຕີ ທ່ານ ສອນໄຊ ສີພັນດອນ ກະໄດ້ມີການສະແດງຄວາມເຫັນໃຈຕໍ່ເຫດແຜ່ນດິນໄຫວຢູ່ທີ່ປະເທດມຽນມາ, ເຊິ່ງເນື້ອໃນໃຈຄວາມໄດ້ລະບຸວ່າ ນາຍົກລັດຖະມົນຕີໂທລະສານສະແດງຄວາມເຫັນໃຈຕໍ່ເຫດການແຜ່ນດິນໄຫວຢູ່ມຽນມາ. ໃນວັນທີ 29 ມີນາ 2025 ນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ສົ່ງໂທລະສານສະແດງຄວາມເຫັນໃຈເຖິງທ່ານພົນເອກອາວຸໂສ ມິນ ອອງ ລາຍ ປະທານສະພາບໍລິຫານແຫ່ງລັດ, ນາຍົກລັດຖະມົນຕີແຫ່ງສາທາລະນະລັດສະຫະພາບມຽນມາ ຕໍ່ເຫດການແຜ່ນດິນໄຫວທີ່ເກີດຂຶ້ນຢູ່ ສສ ມຽນມາ ໃນວັນທີ 28 ມີນາ 2025 ທີ່ຜ່ານມາ. ເນື້ອໃນໂທລະສານໄດ້ລະບຸໄວ້ວ່າ, ຂ້າພະເຈົ້າໄດ້ຮັບຂ່າວດ້ວຍຄວາມເສົ້າເສຍໃຈຕໍ່ເຫດການແຜ່ນດິນໄຫວທີ່ເກີດຂຶ້ນຢູ່ສາທາລະນະລັດສະຫະພາບມຽນມາ ໃນວັນທີ 28 ມີນາ 2025 ທີ່ຜ່ານມາ, ເຊິ່ງໄດ້ສ້າງຄວາມເສຍຫາຍທາງດ້ານຊີວິດ ແລະ ຊັບສິນແກ່ປະຊາຊົນມຽນມາ. ຂ້າພະເຈົ້າຕາງໜ້າໃຫ້ລັດຖະບານ ແລະ ປະຊາຊົນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໃນນາມສ່ວນຕົວ ຂໍສະແດງຄວາມເຫັນໃຈ ແລະ ເສົ້າສະຫຼົດໃຈມາຍັງທ່ານ, ລັດຖະບານ ແລະ ປະຊາຊົນມຽນມາ, ໂດຍສະເພາະບັນດາຄອບຄົວຂອງຜູ້ທີ່ໄດ້ຮັບເຄາະຮ້າຍຈາກເຫດການແຜ່ນດິນໄຫວໃນຄັ້ງນີ້. ຂ້າພະເຈົ້າເຊື່ອໝັ້ນວ່າ ດ້ວຍຄວາມເອົາໃຈໃສ່ຂອງທ່ານ ແລະ ລັດຖະບານ, ປະຊາຊົນມຽນມາຈະຜ່ານຜ່າຄວາມຫຍຸ້ງຍາກທີ່ເກີດຂຶ້ນ ແລະ ຟື້ນຟູເຂດທີ່ໄດ້ຮັບຜົນກະທົບໄດ້ກັບຄືນສູ່ສະພາບປົກກະຕິໂດຍໄວ. ໃນໂອກາດດຽວກັນ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງ ສປປ ລາວ ກໍໄດ້ສົ່ງໂທລະສານສະແດງຄວາມເຫັນໃຈເຖິງທ່ານ ອຸທັນ ສະເວ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງ ສສ ມຽນມາ ເຊັ່ນດຽວກັນ. ນອກຈາກນີ້, ທາງ CMG ກໍລາຍງານໃຫ້ຮູ້ຕື່ມອີກວ່າ ທາງຈີນແມ່ນໃຫ້ການຊ່ວຍເຫຼືອສຸກເສີນແກ່ມຽນມາ 100 ລ້ານຢວນ ເພື່ອກູ້ໄພແຜ່ນດິນໄຫວ. ໃນວັນທີ 29 ມີນານີ້, ທ່ານ ຫຼີ ໝິງ ໂຄສົກອົງການການພັດທະນາ ແລະ ການຮ່ວມມືສາກົນແຫ່ງຊາດຈີນ ກ່າວວ່າ ເກີດແຜ່ນດິນໄຫວຢູ່ມຽນມາຢ່າງໜັກໜ່ວງ, ເຮັດໃຫ້ມີຜູ້ເສຍຊີວິດ ແລະ ບາດເຈັບ, ກໍຄືຜົນເສຍຫາຍທາງດ້ານຊັບສິນເປັນຈຳນວນຫຼວງຫຼາຍ. ເພື່ອຕອບສະໜອງຕາມຄຳຮຽກຮ້ອງຂອງລັດຖະບານມຽນມາ, ລັດຖະບານຈີນໄດ້ຕົກລົງໃຫ້ການຊ່ວຍເຫຼືອທາງດ້ານມະນຸດສະທຳຈຳນວນ 100 ລ້ານຢວນ ເພື່ອນຳໃຊ້ເຂົ້າໃນການກູ້ໄພແຜ່ນດິນໄຫວດັ່ງກ່າວ. ນອກຈາກນີ້, ຍັງໄດ້ແຕ່ງຕັ້ງສອງໜ່ວຍງານກູ້ໄພໄປເຂດປະສົບໄພ ແລະ ສະໜອງເຕັນ, ຜ້າຫົ່ມ, ຖົງຢາປະຖົມພະຍາບານ, ອາຫານ, ນ້ຳດື່ມ ແລະ ວັດຖຸອື່ນໆທີ່ຕ້ອງການສຸກເສີນໃຫ້ແກ່ເຂດປະສົບໄພ. ເຄື່ອງຊ່ວຍເຫຼືອງວດທຳອິດຈາກລັດຖະບານຈີນ ຈະເລີ່ມຂົນສົ່ງໃນວັນທີ 31 ມີນາ 2025 ນີ້ຕາມແຜນການ. ນອກຈາກນີ້, ຈີນຍັງຈະສືບຕໍ່ໃຫ້ການຊ່ວຍເຫຼືອຕາມຄວາມຕ້ອງການຂອງມຽນມາຕື່ມອີກ. ສຳລັບອົງການສະຫະປະຊາຊາດ ພ້ອມທີ່ຈະໃຫ້ການຊ່ວຍເຫຼືອປະເທດທີ່ໄດ້ຮັບຜົນກະທົບຈາກແຜ່ນດິນໄຫວທີ່ເກີດຂຶ້ນໃນວັນທີ 28 ມີນາ 2025 ທີ່ຜ່ານມານີ້. ໃນວັນທີ 28 ມີນານີ້, ສຳນັກງານໃຫຍ່ອົງການສະຫະປະຊາຊາດທີ່ນະຄອນນິວຢອກຂອງສະຫະລັດອາເມລິກາ, ທ່ານ ອັນໂຕນິໂອ ກູເຕເຣສ ເລຂາທິການໃຫຍ່ອົງການສະຫະປະຊາຊາດ ໄດ້ສະແດງຄວາມເປັນຫ່ວງຕໍ່ເຫດການແຜ່ນດິນໄຫວທີ່ມີສູນກາງຢູ່ມຽນມາ, ພ້ອມທັງສະແດງຄວາມເຫັນໃຈຕໍ່ລັດຖະບານ ແລະ ປະຊາຊົນທີ່ໄດ້ຮັບຜົນກະທົບຈາກແຜ່ນດິນໄຫວຄັ້ງນີ້ໃນພາກພື້ນອາຊີຕາເວັນອອກສຽງໃຕ້. ທ່ານ ກູເຕເຣສ ຢືນຢັນວ່າ ພາກສ່ວນຕ່າງໆຂອງອົງການສະຫະປະຊາຊາດ ໄດ້ປຸກລະດົມການເຄື່ອນໄຫວຕ່າງໆ ແລະ ພ້ອມທີ່ຈະໃຫ້ການຊ່ວຍເຫຼືອຕໍ່ປະເທດ ແລະ ປະຊາຊົນທີ່ມີຄວາມຕ້ອງການ. ສ່ວນທ່ານ ທອມ ເຟລເຊີ ຮອງເລຂາທິການໃຫຍ່ທີ່ໄດ້ຮັບຜິດຊອບວຽກງານມະນຸດສະທຳ, ທັງເປັນຜູ້ປະສານງານວຽກງານບັນຫາບັນເທົາທຸກສຸກເສີນຂອງອົງການສະຫະປະຊາຊາດ ກໍໄດ້ຢືນຢັນຜ່ານສື່ສັງຄົມອອນລາຍວ່າ ພາຍໃຕ້ການສະໜັບສະໜູນຈາກເຄືອຂ່າຍກູ້ໄພສຸກເສີນຂ້າມປະເທດ, ຄະນະແກ້ໄຂວິກິດການຂອງອົງການສະຫະປະຊາຊາດຢູ່ມຽນມາ ຮ່ວມຮັບມືກັບແຜ່ນດິນໄຫວຮຸນແຮງຄັ້ງນີ້ຢ່າງວ່ອງໄວ. ຖ້າມີຄວາມຕ້ອງການ, ອົງການສະຫະປະຊາຊາດຈະນຳໃຊ້ກອງທຶນສຸກເສີນສູນກາງເພື່ອສະໜັບສະໜູນການກູ້ໄພ. ອີກເທື່ອໜຶ່ງ ຂໍສະແດງຄວາມເສຍໃຈມາຍັງຜູ້ທີ່ເສຍຊີວິດ, ຍາດຕິພີ່ນ້ອງຂອງຜູ້ທີ່ເສຍຊີວິດ ແລະ ຜູ້ທີ່ໄດ້ຮັບຜົນກະທົບຢ່າງໜັກກັບເຫດການແຜ່ນດິນໄຫວທີ່ເກີດຂຶ້ນໃນມຽນມາຄັ້ງນີ້ດ້ວຍ.